ສະບາຍດີທຸກໆຄົນ ແລະກະສະບາຍດີຊາວໂມບາຍເລເຈນເນາະ. ມື້ນີ້ເຮົາກະຊິມາຣີວິວຈັດເກຍອັນດັນທັອບໂລກເນາະ ຫຼືວ່າອີກທີ່ຄົນມັກຮ້ອງກະມູລາດເນາະ. ແລະກະສ່ວນລາຍການອຸປະກອນແມ່ນຫຍັງ ດຽວຂ້ອຍຊິໃຫ້ເບິ່ງອີກເທື່ອໜຶ່ງເນາະ ວ່າເອົາແບບໃດແດ່ ເພາະວ່າດຽວກີ້ນີ້ແບບຢ້ານຊິເບິ່ງບໍ່ທັນ. ຂ້ອຍຊິເອົາເປັນຂອງນັກຂ້າເນາະ ງຽບງັນເນາະ ເວລາຢູ່ໄກຊິເພີ່ມໃຫ້ 6% ເນາະ ຄວາມແຮງ. ສ່ວນລາຍການອຸປະກອນໄອເທັມກໍແບບນີ້ແຫຼະເນາະ ເກີບປີສາດສົງຄາມໄຮ້ທີ່ສຸດ ໂລ່ແຫ່ງອາເທນາ ເກາະພະລັງສິງ ແລ້ວກໍປີສາດຄຳລາມ ແລ້ວກໍໂລ່ອະມະຕະເນາະ. ແຕ່ວ່າສ່ວນຫຼາຍນີ້ກໍຊິບໍ່ເນັ້ນປານໃດເນາະ ອຸປະກອນເກຍນີ້ເນາະ ແຕ່ເນັ້ນເກັບສະແຕັກເນາະ ອູລາດນີ້ ເພາະວ່າເປັນໂຕເລດເກມເນາະ. ຖ້າວ່າເກັບສະແຕັກໄດ້ 200 ນີ້ກໍໄປມ້ຽນເມົານັກຍິງໄດ້ແບບສະບາຍເລີຍເນາະ ແບບນັກຍິງບໍ ນັກເວດບໍ ຫຼືວ່ານັກຂ້ານີ້ ແບບວ່າຕົວໆນີ້ສະບາຍເນາະ. ແຕ່ຖ້າວ່າເກັບໄດ້ ຂ້ອຍເຄີຍຫຼິ້ນເຄີຍເກັບໄດ້ປະມານ 400 ນີ້ແຫຼະ ໂດດໃສ່ນັກຍິງນີ້ໝັດດຽວຕາຍ. ແທງນີ້ບາດໜຶ່ງ ແລ້ວກະອີກບາດໜຶ່ງຖືວ່າຕາຍນະ. ຄັນເວົ້າແລ້ວກະຖືວ່າອູລາດນີ້ເປັນໂຕທີ່ວ່າໂຫດ ແລ້ວກະອໍກັບໝູ່ກະໄດ້ອີກ ເພາະວ່າເວລາແບບວ່າໝູ່ບວກ ເຮົາກະເປີດອັນຕິລອຍໄປໃສ່ ລອຍໄປເປີມຊ່ອຍໝູ່ຫັ້ນນະ. ສ່ວນສະກິວໜຶ່ງກະແບບວ່າມັນຊິເປັນໝັດແບບວ່າເບັ່ງໄວ້ແລ້ວທຸບເນາະ. ສ່ວນສະກິວສອງກະຊິເພີ່ມຄວາມໄວໃຫ້ເຮົາ. ສ່ວນອັນຕິກະຊິເປີດແບບວ່າອາໄສແບບລອຍໄປໃສ່ນະ ຫຼືວ່າໃຫ້ໝູ່ເຮົາເຫັນສັດຕູເວລາມັນລີ້ຢູ່ໃສຫັ້ນນະ. ເອົາ ເລນກາງກະມີຊູເນາະ ມີເລດລີເນາະ ແລ້ວກະມີໄອລິເທວທາງຂະເຈົ້າເນາະ. ສ່ວນເລນເທິງຂອງເຮົາກະມີ ໂອ້ ມີສອງພຸ້ນເດ້ນີ້ເນາະ ມີຄາດິຕາ ແລ້ວກະມີອັນດັນເນາະ ຫຼືວ່າອູລາດເນາະ. ຊິຂໍເປັນຮ້ອງເປັນອູລາດເນາະ ເພາະວ່າມັນລືມປາກແລ້ວເນາະ. ຕອນນີ້ເຮົາກະລີ້ຢູ່ປ່າ ແລ້ວກະອອກມາເຄຍຄລິບນີ້ແຫຼະ ເພາະວ່າອອກໄປແຕ່ທຳອິດນີ້ຕາຍໂລດ. ຕ້ອງສັງເກດເບິ່ງເນາະ ຫຼິ້ນອູລາດນີ້ເຮົາຕ້ອງບໍ່ຕີຄລິບໃຫ້ຕາຍເນາະ ເພາະວ່າມັນຊິໄດ້ເທື່ອລະໜຶ່ງ ແຕ່ເຮົາຕ້ອງໃຊ້ສະກິວຂ້າຄລິບ ເພື່ອໃຫ້ມັນໄດ້ສະແຕັກເທື່ອລະສາມເນາະ. ໂອ້ ຕອນນີ້ເຮົາກະໄດ້ເຟີສບັດແລ້ວເນາະ ແຕ່ທາງເຮົາກະຕາຍຄືກັນເນາະ ຖືວ່າແລກໄປຄົນລະໜຶ່ງ ແຕ່ມັນກະຊິໄດ້ປຽບ ທໍ່ແຕ່ວ່າໄດ້ເງິນ 100 ເນາະ ເວລາເຟີສບັດນີ້. ໂອ້ ຖືວ່າເລນເທິງເຮົາກະມີບັນຫາແລ້ວໃນນີ້ ບວກນີ້ ເຈີສອງຊ້ຳເນາະ. ສ່ວນເລນລຸ່ມກະຄືຊິບວກດຽວແບບເມົາມັນຢູ່ ແຕ່ຕອນນີ້ເຂົາກະເອົາກະປູແລ້ວເນາະ ເຮົາກະບໍ່ກ້າໄປເອົາເນາະ ເພາະວ່າມັນຊິຕາຍເນາະ ເພາະວ່າຖືກຄາລິຕາລອຍໃສ່ກັບໃຊ້ສະກິວສອງນີ້ກະເສັດແລ້ວເນາະ. ມີແຕ່ວ່າເບິ່ງເຂົາບວກດຽວນີ້ແຫຼະ. ອ້າວ ເລນລຸ່ມມີປະເດັນອີກແລ້ວ ລູນອກກັບອັນກິນີເວຍເນາະ ຫຼືວ່າອີກຄົນໜຶ່ງກະຮ້ອງກາວິນເນາະ. ຕອນນີ້ເຮົາກະໄດ້ເກີບອັນປີສາດແລ້ວເນາະ ມັນກະຊິເພີ່ມມານາໃຫ້ເຮົາ 10% ແລ້ວກະເວລາເຮົາຂ້າຄລິບ ຫຼືວ່າມິນນຽນນີ້ນະ ມັນຊິເພີ່ມໃຫ້ເຮົາອີກເທົ່າໃດວ່າ 4% ນີ້ແຫຼະ ພໍດີລວມນີ້ກະເປັນ 14 ແລ້ວເນາະ. ມັນກະຊິໄຄຢູ່ໄດ້ຫຼາຍ. ໂອ້ ອັນນີ້ເກັບໄປອີກແລ້ວເນາະ ເກັບເລລີເຮົາໄປແລ້ວເນາະ. ຕອນນີ້ຊູເຮົາກະຂຶ້ນມາຊ່ອຍແລ້ວ. ໂອ້ ເຂົາຄືວ່າໄດ້ເລເວວ 4 ໄວແລ້ວວ່າ ເຮົາຄືວ່າຍັງໄດ້ເລເວວ 3 ຢູ່. ຕາຍແນວນີ້ ກາດກົດເຮົາແນວນີ້. ເອົາ ບໍ່ມີແນວໃດກະເລາະໆໄປນີ້ແຫຼະ. ໂອ້ ເຂົາເຈົ້າວ່າຂຽນລະ ດ່າລະ ໂລດຟັນນີພຸ້ນນະ. ເອົາ ບໍ່ມີໃດ ເຮົາກະເລາະແນວນີ້ແຫຼະ. ໂອ້ ເຈີແລ້ວ ຊູເຮົາເຈີແລ້ວ. ໂອ້ ຕ້ອງກົດສະກິວສອງໄປແລ່ນເລາະຊ່ອຍກ່ອນ. ແໝ ເຂົາກະໄດ້ເລເວວ 4 ໝົດລະ ເຮົາຍັງເລເວວ 3 ຢູ່ ເບື່ອຂະໜາດນີ້. ເອົາ ແຕ່ວ່າເຮົາກະຍັງຢູ່ໃນປ້ອມເນາະ ມັນກະຊິໄຄແດ່ເນາະ ອາໄສເຄຍຄລິບເກັບໄປເທື່ອລະໜ້ອຍ. ຕອນນີ້ເຮົາກະໄດ້ເລເວວ 4 ແລ້ວເນາະ ແຕ່ວ່າຂໍກັບປ້ອມກ່ອນ ບໍ່ໄຫວ ດຽວຖືກຄາລິຕາໂດດໃສ່ບາດໜຶ່ງນີ້ກະມຸດນ້ຳໃສ່ບາດໜຶ່ງ ປູດນ້ຳອີກບາດໜຶ່ງກະ ເວົ້າງ່າຍໆກະຕາຍຍັງຂຽດພຸ້ນແຫຼະ ເອີ້ນວ່າຕາຍນະ. ເບິ່ງ ເປີດອັນຕິໂດດໃສ່ອູລາດເລີຍ ຕອນນີ້ລອຍໃສ່ເລີຍນີ້ ແຕ່ວ່າລອຍໄປຊື່ໆເດ້ ບໍ່ກ້າເຂົ້າໄປບວກເດ້ ເພາະວ່າໄອລິເທວກະຂຶ້ນມາຊ່ອຍທາງຂະເຈົ້າແລ້ວເນາະ. ຕອນນີ້ກະທຸບເຄຍຄລິບໄປກ່ອນຕອນນີ້. ໂອ້ ໂອ້ຍ ເຮັດເດ້ເນາະ ແຕ່ກະບໍ່ກ້າເນາະ ເພາະວ່າເຂົ້າໄປນີ້ຮູ້ຢູ່ແລ້ວເນາະວ່າເຮົາຕ້ອງເສັດໂລດ. ທີ່ສຳຄັນນີ້ເຮົາຫຼິ້ນບໍ່ເກັ່ງກະຢ່າເນາະ ແຕ່ວ່າເຮົາຢ່າຕາຍ ເພາະວ່າດຽວມັນຊິເສຍປຽບເນາະ. ຂ ຂໍແຕ່ບໍ່ຕາຍກໍພໍເນາະ ບໍ່ເກັ່ງບໍ່ເປັນຫຍັງ. ອ້າວ ເຂົາກໍເອົາກະປູໄປອີກແລ້ວ ພໍແຕ່ເກີດ ເຮົານີ້ຄືຊິບໍ່ໄດ້ຫຍັງເລີຍເນາະ. ສ່ວນເລນລຸ່ມກໍມີປະເດັນບວກຢ່າງດຽວເນາະ ແຕ່ວ່າເຈີລູນັອກຂ້າກິນນີເວຍໄປແລ້ວເນາະ. ຕອນນີ້ກໍອູຫຼາຍກໍຊິລອຍແລ້ວເນາະ. ສ່ວນເລນກາງກໍເລນນີ້ເຈີກັບແຟນນີເນາະ ກໍຊິໄຄແນ່ ແຕ່ຂອງເຮົານີ້ແຫຼະມັນຊິໜັກ. ເລນເທິງເຮົາມີທັງຄາດິຕາ ມີທັງໄອຣີເທວ ແລ້ວກໍອູຫຼາດຫາກໍລອຍລົງໄປກີ້ນີ້. ຊູເຮົາກໍຍັງລ້ອມແລ້ມລ້ອມແລ້ມໄປລ້ອມແລ້ມມາຢູ່ຕອນນີ້. ອ້າວ ເຮົາກໍເຄິ່ງເລນໃຫ້ເຮົາຢູ່ນີ້ແຫຼະ ເພາະວ່າສຳຄັນສຸດແມ່ນຢ່າໃຫ້ປ້ອມເຮົາແຕກເນາະ ກັບເຄິ່ງປ້ອມໃຫ້ເຮົາຢູ່ເນາະ. ເພາະວ່າເລດເກມນີ້ຕ້ອງບອກເລີຍເນາະ ເຮົານີ້ແຮງ ແລ້ວກໍທົນເນາະ ເພາະວ່າເຮົາອອກແຕ່ລະຢ່າງນີ້ເນັ້ນແຕ່ເກາະຢ່າງດຽວເນາະ. ອ້າວ ເກັບຄລິບໄປກ່ອນ ເທື່ອລະສາມກໍເອົາ ເຮົາດີກວ່າບໍ່ໄດ້ເນາະ. ໂອ້ ຊູກັບມາແລ້ວ ເຂົາບໍ່ໃຫ້ກັບຊ້ຳເນາະ. ໂອ້ຍ ເປີດສະກິວສອງກ່ອນ ອາໄສພໍມັນແຕກໃສ່. ເອົາ ໃຄກໍຂ້າກິນນີເວຍເກັບໄປແລ້ວ. ຊູເຕະແລ້ວຈັງຫວະນີ້ ຕ້ອງມີການແລ່ນໃສ່ທຸບ ຈັງຫວະນີ້ຕ້ອງແລ່ນໜີໄອຣີເທວເນາະ ເພາະວ່າໄອຣີເທວໄລ່ຍິງຕອນນີ້. ໂອ້ ຕາຍ ຕາຍ ເອົາ ມີເລດລີມາຊ່ອຍແລ້ວ. ຊູສະຕັນໄປສະກິວໜຶ່ງ ເກັບໄປຮຽບຮ້ອຍອີກແລ້ວເນາະຕອນນີ້. ແບບນີ້ແຫຼະເນາະ ສະກິວຂອງເຮົານີ້ນະ ເພາະວ່າມັນແຮງ ສະກິວໜຶ່ງນີ້. ໂອ້ ໃຄຄອມເມັນອີ່ຫຍັງຫັ້ນນະ ໂນມານາອີກ. ໂອ້ ເອົາ ເລນກາງເຮົາກໍມີປະເດັນແລ້ວ. ອ້າວ ແຟນນີຖືກເລດລີເກັບຊ້ຳຕອນນີ້. ບໍ່ມີແນວໃດກໍຕາມເຄີຍເຮົາ ຟາມເຈົ້າ ຈັງຫວະນີ້ສະໄຕຂ້ອຍຢູ່ແລ້ວເນາະ ຟາມ ຍ້ອນຟາມຫຼາຍບໍ່ເບິ່ງຫຍັງນີ້ແຫຼະຈຶ່ງກາກ. ເອົາ ເລນກາງນີ້ກໍມີທັງອູຫຼາດແລ້ວໃດ ກັບໄອຣີເທວແລ້ວໃດ. ບັດນີ້ເລນລຸ່ມກໍສະບາຍແລ້ວເນາະ ປ້ອມກໍແຕກໄປແລ້ວປ້ອມໜຶ່ງລະ. ປ້ອມເຂົາໃດ ບໍ່ແມ່ນປ້ອມເຮົາໃດ. ຖ້າວ່າປ້ອມເຮົາຊິແຕກກໍເທິງບ່ອນປ້ອມບ່ອນຂ້ອຍນີ້ແຫຼະເນາະ. ເອົາ ສະກໍເຮົາຕອນນີ້ກໍ ໂຢ ຈັດໄປສອງຄິວແລ້ວໃດ. ສະກໍລວມກໍ 7 ຕໍ່ 2 ນະ ໄດ້ອີກປ້ອມແລ້ວເນາະ ຕອນນີ້ກໍໄດ້. ໂອ້ ຖືກໄລ່ແລ້ວ ມາ ຕອນນີ້ເຮົາຂໍລອຍລົງໄປຊ່ອຍກ່ອນເນາະ. ຕອນນີ້ຊິທັນບໍ່ເນາະ? ໂອ້ ບໍ່ທັນຊ້ຳ ຕາຍກ່ອນ. ເອົາ ມາເອົາປ້ອມກາງເລີຍ ບໍ່ມີແນວໃດເຮົາກໍໄດ້ ເພາະວ່າສະກິວໜຶ່ງເຮົານີ້ທຸບປ້ອມນີ້ແຮງ ບອກໄດ້ຄຳດຽວ ແຮງເກັບສະແຕັກໄດ້ດົນ ແຮງເຕັກເນາະ ແຮງ. ເອົາ ເຮົາກໍໄດ້ສົງຄາມໄຮ້ສິ້ນສຸດແລ້ວເນາະ ມັນກໍຊິເພີ່ມມານາ ແລ້ວກໍລົດຄູລດາວ ແລ້ວກໍເພີ່ມສະປີດ ແລ້ວກໍບວກອີກ ດູດເລືອດໃຫ້ເຮົາເນາະ 15 ເປີເຊັນເນາະ. ມັນກໍຊິດີບ່ອນນີ້ແຫຼະເນາະ ອັນສົງຄາມໄຮ້ສິ້ນສຸດນີ້ເນາະ. ໂອ້ຍ ແຕ່ວ່າຕອນນີ້ບໍ່ສົນ ແລ່ນມາຊ່ອຍໝູ່ ກົດສະປີດຈັງຫວະນີ້ ຫຼືວ່າຈູ່ໂຈມເນາະ ທຸບໄປໝັດດຽວ ໂອ້ ບໍ່ຕາຍ. ໂອ້ຍ ເລດລີໄດ້ຊ້ຳ. ອ້າວ ສູ້ຕາຍນຳນ້ຳກັບມາ. ເອົາ ຫຼາດກໍມາແລ້ວ ຊິມາບໍ່ເນາະ? ອາໄຄກໍຈອບດັກຖ້າຢູ່ເນາະ. ຄັນມານີ້ຖືກແທ້ ຄັນມານີ້ ທຸບໄປ ໂອ້ຍ ບໍ່ເຫັນຊ້ຳ ລອຍເຂົ້າໄປປ່າກ່ອນ. ເອົາ ແນວໃດຈັງຫວະນີ້? ໂອ້ ອາໄຄປັ່ນແລ້ວ ອາໄຄປັ່ນແລ້ວ. ໂອ້ຍ ປັ່ນເຂົ້າໄປເຂົ້າປ້ອມຊ້ຳ ບໍ່ກ້າເຂົ້າໄປແລ້ວ. ເອົາ ສະແຕັກເຮົາຕອນນີ້ກໍ 105 ແລ້ວເນາະ ມັນກໍຢາກເດືອດໜ້ອຍໜຶ່ງເນາະ. ຄັນວ່າແລ້ວກໍທຸບຄລິບນີ້ກໍລະເບີດໂລດແລ້ວຕອນນີ້. ໂອ້ ແຕ່ວ່າຂໍແບບພາງໆຈັກໜ້ອຍກ່ອນຊ່ວງນີ້ ດຽວຕາຍ. ເອົາ ຕອນນີ້ເຮົາກໍມາຕໍ່ເຕົ່າກ່ອນເນາະ. ຖືວ່າຊ່ຳນີ້ນີ້ເຮົາຕີເຕົ່າຜູ້ດຽວກໍສະບາຍແລ້ວເນາະ ແຕ່ວ່າມີເລດລີມາຊ່ອຍກໍດີເນາະ. ດຽວຊິມີແບບຜູ້ອື່ນມາຍາດບໍ່ ຫຼືວ່າເຂົາມາເອົາໄປ ເຂົາຂ້າເຮົາຕາຍອີກນີ້ກໍເປັນເວນອີກແລ້ວເນາະ. ດຽວໃຫ້ເຂົາໄດ້ປຽບເນາະ. ໂອ້ ໃຄເຮັດແລ້ວຈັງຫວະນີ້. ໂອ້ ມຸດດິນແລ້ວ. ໂອ້ ນອກຍິງ. ໂອ້ຍ ເຮົາກໍບໍ່ໄດ້ຊ່ອຍ ບໍ່ໄດ້ຫາຫຍັງເຂົາຊ້ຳເນາະ. ເປີດອັນຕິເລີຍຈັງຫວະນີ້. ເຮັດກາແຟນີຈັກບາດເບິ່ງດູເວີຍ. ເບິ່ງ ລອງລອຍໄປໃສ່ເບິ່ງດູຈັກບາດເບິ່ງດູກາແຟນີ. ສະກິວໜຶ່ງໄປ ສະກິວສອງຕາມ ສະກິວໜຶ່ງທຸບ ລະເບີດແລ້ວ. ໂອ້ຍ ຕາຍ. ອ້າວ ເຮົາຕາຍເອງຊ້ຳ. ໂອ້ຍ ເບິ່ງແມ້ ຄວາມກາກເນາະ. ໂອ້ຍ ເວົ້າມາລະເບື່ອຕົວເອງ. ຄັນວ່າເລືອດເຫຼືອໜ້ອຍດຽວ ທຸບໄປທຸບໄປ ແລ້ວເຂົາມາຂ້າເຮົາຊ້ຳ. ໂອ້ ແຟນນີເກັບໄປອີກແລ້ວ ສູ້ແລ້ວ. ລູນອກກໍຊິເຊັດແລ້ວເນາະ. ໂອ້ ບໍ່ເຊັດເສີຍ. ໂອ້ ດາດລັອກເປົ້າລູນອກແລ້ວເນາະ ແລ່ນໄປຊ່ອຍກໍບໍ່ທັນແລ້ວ. ໂອ້ ເຮົາກໍມາເກັບຄິວອູລາດເອງດຽວນີ້. ເປີດອັນຕິເລີຍດຽວນີ້ ລອຍໃສ່ເລີຍ ຈັງຫວະນີ້ຂໍລັອກເປົ້າມັນຈັກບາດ. ນຳຄັກໆ ຈັງຫວະນີ້ສະກິວໜຶ່ງໄປ ໂອ້ຍ ຍັງບໍ່ຕາຍ ຕາມອີກ ໝັດໜຶ່ງມັນແຮງແນວນີ້ແຫຼະເນາະ ເວລາແບບເຮົາກົດສະກິວໜຶ່ງໄປ ເຮົາລອຍຕາມມັນກໍແຮງເນາະ. ເອົາ ຄາລິສຕາ ໂອ້ ເພີ່ມເລືອດແຮງແທ້ ອາໄຄປັ່ນໄປແລ້ວ ສະກິວໜຶ່ງອີກ ບາດໜຶ່ງອີກ ຕຳ ກໍເຫັນວ່າຊິບໍ່ໄດ້ຂ້າຊະດອກ. ເອົາ ສະກໍເຮົາຕອນນີ້ກໍຖືວ່າບໍ່ຂີ້ຮ້າຍບໍ່ຂີ້ເລ່ປານໃດເນາະ ຂ້າໄປແລ້ວສີ່ເນາະ ແຕ່ວ່າຕາຍໜຶ່ງ ຊ່ວຍເຫຼືອສີ່ເນາະ. ປ້ອມເຮົາກໍ ໂອ້ ບໍ່ງາມປານໃດເດ້ເວີຍ ແຕກໜຶ່ງ ອີກປ້ອມໜຶ່ງກໍຊິແຕກ ແຕ່ວ່າເຮົາໄດ້ປ້ອມເຂົານີ້ປະມານ ໜຶ່ງ ສອງ ສາມ ສີ່ ສີ່ປ້ອມເນາະ. ຖ້າວ່າເຮົາໄດ້ປ້ອມນີ້ກໍພໍດີເປັນປ້ອມທີຫ້າເນາະ ແຕ່ວ່າຊິໄດ້ຫຼືບໍ່ໄດ້ກໍບໍ່ຮູ້ເນາະ ເພາະວ່າມີອູລາດມາແລ້ວ ບໍ່ສົນ ຈັງຫວະນີ້ສະກິວໜຶ່ງທຸບປ້ອມຢ່າງດຽວ ໂອ້ ຖອຍແນວນີ້ ປ້ອມຍິງ. ອ້າວ ເຮັດໃຫ້ອາໄຄເຮົາແບບສົ່ງສະຕິກເກີເຍີະອີກ ໂອ້ ເຮັດໃຫ້ຄູ່ຕໍ່ສູ້ໃຈຮ້າຍ ຈັງຫວະນີ້ສະກິວໜຶ່ງທຸບຄລິບກ່ອນຕອນນີ້ ຄ່ອຍໆແລ່ນ ຄ່ອຍໆແລ່ນ ຈັງຫວະນີ້ ໂອ້ ອາໄຄໂດດເຂົ້າແລ້ວ ບໍ່ສົນ ຈັງຫວະນີ້ ຂໍລັອກເປົ້າຄືນອີກຈັກບາດ ເບິ່ງດູຊິໄຫວບໍ່ ຈັງຫວະນີ້. ເອົ້າ ອູລາດບໍ່ ອູລາດບໍ່ ຈັງຫວະນີ້ ໂອ້ ອ້າວ ກໍດຽວວ່າສູ້ຂ້າຊະດອກ ລອຍໄປໃສ່ບັດຕາຍເລີຍ. ເອົ້າ ຖືວ່າດີໄປເນາະ ເຮົາໄດ້ຂ້າຫຼາຍແນວນີ້ກໍໄດ້ ເບິ່ງວ່າຊິອອກເຄື່ອງໄດ້ຫຼາຍຢູ່ບໍ່ເນາະ ຊິຈົບທັນຢູ່ບໍ່ເນາະ ເພາະວ່າແບບວ່າຢ້ານວ່າຈົບເກມກ່ອນຫັ້ນນະ ແບບວ່າຢາກອອກໃຫ້ມັນຄົບໝົດເລີຍ ເພາະວ່າຢາກໃຫ້ແບບໃຫ້ທຸກຄົນເບິ່ງຫັ້ນນະວ່າມັນເປັນແນວໃດ. ແຕ່ວ່າເຄື່ອງຂອງ ຫຼືວ່າອຸປະກອນເຄຍນີ້ກໍບໍ່ປານໃດເນາະ ເນັ້ນຢ່າງດຽວແຫຼະ ສະແຕັກນີ້ແຫຼະ ຂໍໃຫ້ໄດ້ຫຼາຍໆ. ຂະໜາດສ່ຳນີ້ລອຍໃສ່ກໍຍັງຊິສະຫຼົບໝົດເລີຍເນາະ ກະເຊີນຊິໄດ້ເປັນ 200-300 ເນາະ ບອກເລີຍຄຳດຽວ ຮັບປະກັນໂລດ. ໝັດດຽວນີ້ປານບົວຂາວຊັດພຸ້ນແຫຼະ ຕັບບາດໜຶ່ງກໍສະຫຼົບພຸ້ນແຫຼະ. ເບິ່ງແຕ່ເລືອດຂາວນີ້ເຮົາຂຶ້ນນີ້ ເວລາເຮົາບວກສະກິວ ໃຊ້ສະກິວສອງປົນສະກິວໜຶ່ງນີ້ ມັນຊິມີແບບເພີ່ມອັນເລືອດຂາວໃຫ້ເຮົານີ້ ຫຼືວ່າເກາະຂາວໃຫ້ເຮົານີ້ ໂອ້ ຄັນວ່າແລ້ວກໍຫຼາຍເຄິ່ງຫຼອດພຸ້ນແຫຼະ. ອ້າວ ຕອນນີ້ກົດອັນຕິເບິ່ງຄົນກ່ອນເບິ່ງ ຂໍຈັດແຟນນີຈັກບາດເບິ່ງດູຕອນນີ້ ເພາະວ່າລອບນັ້ນລອຍໄປໃສ່ກໍຕາຍຊ້ຳເຮົາກໍໄດ້. ຈັງຫວະນີ້ ໂອ້ຍ ກົດຈູ່ໂຈມໄລ່ເລີຍ ຈັງຫວະນີ້ບໍ່ສົນ ຊິທັນບໍ່ເນາະ ເອີຍ ໄລ່ເລີຍ ຈັງຫວະນີ້ບໍ່ສົນ ຈັງຫວະນີ້ ໂອ້ຍ ຄັນວ່າກົດໄລ່ຈູ່ໂຈມນີ້ກໍຍັງບໍ່ທັນເນາະ. ແນວນີ້ແຫຼະເນາະ ຖ້າວ່າເຈີແຟນນີເປັນນີ້ນະ ຍອມໂລດ ໄລ່ຂ້າກໍບໍ່ທັນເນາະ. ເອົາ ເຮົາກໍໄດ້ຂອງອັນຢ່າງທີສາມແລ້ວເນາະ ຢ່າງທີສາມ ຢ່າງທີສີ່ແລ້ວເນາະ ເພາະວ່າເຮົາກໍໄດ້ໂລອາທີນາ ແລ້ວກໍໄດ້ເກາະພະລັງສິງແລ້ວເນາະ. ມັນກໍຊິເພີ່ມຄວາມໄວເຄື່ອນທີ່ໃຫ້ເຮົາ 3% ນະ ປ້ອງກັນເວດກັບກາຍະພາບນີ້ເທົ່າໃດວ່າ 4% ເນາະ ເກາະພະລັງສິງ. ໂອ້ ບໍ່ເວົ້າຫຼາຍ ອ້າວ ເຮັດໃຫ້ຖືກເກັບແລ້ວ. ຈັງຫວະນີ້ສະກິວໜຶ່ງໄລ່ເລີຍ ທຸບ ຈັງຫວະນີ້ ໂອ້ຍ ບໍ່ຕາຍອີກ ເປີດອັນຕິເລີຍຕອນນີ້ ບໍ່ສົນ ແຕ່ວ່າບໍ່ລັອກແຟນນີເລີຍ ດຽວຕາຍ ຂໍລັອກອູລາດຊະ ລອຍຂ້າມປ້ອມເລີຍຕອນນີ້ ກົດສະກິວໜຶ່ງໄວ້ ທຸບສະກິວສອງໄວ້ ໂອ້ ຕາຍ ຖືກທຸບຄືນ ມັນກະແຮງຄືດຽວ ເອົາ ເຮົາກໍທຸບອີກ ທຸບຢ່າງດຽວເຮົາກໍໄດ້ ເພາະວ່າເຮົາມີຊູເດ້ ເຮົາກໍບໍ່ຢ້ານ. ໂອ້ ມີແຟນນີມາຊ່ອຍແລ້ວ ເຮົາກໍບໍ່ສົນ ຂໍທຸບອີກບາດດຽວ ອີກບາດດຽວ ໂອ້ຍ ຕາຍ ດຽວເຊັດຊູ ໂອ້ຍ ເກືອບຕາຍ ເອົາ ຊູເຊັດແລ້ວ. ໂອ້ ເຮົາກໍຕ້ອງຖອຍກ່ອນແຫຼະ ເພາະວ່າແຟນນີເຂົາເຈົ້າໂຫດໂພດເນາະ ຄັນຢູ່ຕໍ່ກໍບອກໂລດແຫຼະ ຕາຍທັງຊູ ຕາຍທັງເຈມ ຈັງຫວະນີ້ ເຈີແຟນນີຂ້ານີ້ ສອງກໍບໍ່ຢູ່ເນາະ ຄັນວ່າເຈີແຟນນີເປັນນີ້ເນາະ. ເອົາ ເຮົາກໍຊິເລາະໆແລະໆໄປແນວນີ້ແຫຼະເນາະ. ເອົາ ຈະຄອມເມັນດ່າຢ່າງດຽວແລ້ວ ລະຫວ່າງທີມເຮົາກັບທີມເຂົາເຈົ້ານີ້ເນາະ ມີສົງຄາມນ້ຳລາຍເກີດຂຶ້ນອີກແລ້ວເນາະ. ຕອນນີ້ກໍຂໍກັບປ້ອມກ່ອນ ຕອນນີ້ຢູ່ຫຼາຍບໍ່ໄດ້ເນາະ. ສະກໍຂອງເຮົາກໍຍັງຄືເກົ່າເນາະ ຂ້າຫ້າ ຕາຍໜຶ່ງ ຊ່ວຍເຫຼືອໄປຫົກເນາະ. ແຕ່ວ່າຂໍຂ້າຫຼາຍໆແດ່. ອ້າວ ເຮັດໃຫ້ເຂົາໄດ້ອອກຈາກລະບົບແລ້ວນັ້ນ ລູນັອກວະ. ໂອ້ ທີມກຳລັງໄດ້ປຽບ ຢ່າຟ້າວອອກໄດ໋. ແຕ່ວ່າບໍ່ສົນ ເປີດອັນຕິລັອກຄາລິຕາເລີຍຕອນນີ້ ບໍ່ໄດ້ເວົ້າຍາວອີກ. ລອຍໃສ່ເລີຍວ່າຊິໄດ້ຂ້າ ສະກິວໜຶ່ງ ໄລ່ ໂອ້ຍ ເລັດລີເກັບຊ້ຳ. What the fuck ເລີຍແນວນີ້ ກົດຈູ່ໂຈມເພື່ອຫຍັງວະ ເລັດລີກໍຂ້າໄປແລ້ວ. ມາເຄຍຄລິບເລນກາງນີ້ແຫຼະຊັ້ນນະ. ໂອ້ຍ ຍອມແພ້ລະ. ອຸດສ່າວ່າຊິຕັ້ງໃຈແບບອອກເຄື່ອງໃຫ້ມັນຄົບ ແລ້ວກໍເກັບສະແຕັກໃຫ້ໄດ້ຫຼາຍໆເນາະ ແຕ່ກໍຈົບແຕ່ສ່ຳນີ້ຊ້ຳເນາະ. ເອົາ ສຳລັບໃຜທີ່ມັກຄລິບນີ້ກໍຢ່າລືມກົດໄລກົດແຊ ແລ້ວກໍກົດຕິດຕາມໃຫ້ແດ່ເດີ ເພື່ອເປັນກຳລັງໃຈເນາະ. ແລ້ວກໍຂອບໃຈຫຼາຍໆທຸກໆຄົນທີ່ເຂົ້າມາເບິ່ງ ແລ້ວກໍເສຍສະຫຼະເວລາອັນມີຄ່າເນາະ ມາເບິ່ງຄລິບກະໂປກຂອງຂ້ອຍເນາະ ຄລິບກາກໆຫັ້ນນະ. ຂອບໃຈຫຼາຍໆ ແລ້ວພົບກັນຄລິບໜ້າ. ຂໍຂອບໃຈ.